ອົງຕື້. ຊ້າຍມືກໍຊິເປັນເຂດຫໍຄຳທຸກຄົນ, ເຂດສຳນັກງານປະທານປະເທດ. ນີ້ທຸກຄົນ ແບບທາງໜ້າຂອງໂຮງແຮມເນາະ, ຖ້າແລ້ວຊິປະມານນີ້. ມື້ນີ້ກໍຈັດຕາມຄຳຂໍຂອງ FC ເນາະ ວ່າຢາກໃຫ້ບ່າວແມນໄຊພາມາເບິ່ງ, ນີ້ກໍພາມາເບິ່ງສຳລັບໂຮງແຮມລ້ານຊ້າງເນາະ ທີ່ມີການກໍ່ສ້າງຢູ່ແຄມຂອງ. ໄປກໍ່ສ້າງ. ວັດຊຽງຍືນ. ນີ້ເປັນບັນຍາກາດແຄມຂອງຍາມເຊົ້າ, ເສັ້ນທາງແຄມຂອງ. ສະຕາບັກ ສາຂາແຄມຂອງ ສາຂາ 2 ເນາະ. ດຽວຊິພາທຸກຄົນອອກໄປເບິ່ງນ້ຳຂອງເນາະ ເປັນຈັ່ງໃດ. ຫຼັງຈາກຝົນຕົກມື້ວານນີ້ກໍຄ່ອນຂ້າງວ່າດົນເຕີບ. ມາເບິ່ງກັນວ່ານ້ຳຂອງເລີ່ມຂຶ້ນແລ້ວບໍ່. ວັດຈັນ. ດຽວແວະເຂົ້າມາເບິ່ງເສັ້ນທາງສີຫອມໜ້ອຍໜຶ່ງທຸກຄົນ ເປັນຈັ່ງໃດແດ່ລະ. ດຽວເຮົາຈັ່ງແວະອອກມາເນາະ. ໂອ້ ບ່ອນນີ້ກະຖືວ່າເທເບຕົງແລ້ວ. ຂ້າງວັດຈັນ ອອກໄປໃສ່ວັດມີໄຊອີກ ວັດອົງຕື້. ທາງຂ້າງວັດອົງຕື້ທຸກຄົນ. ຕົວນີ້ເປັນວັດອົງຕື້. ເຮົາກໍອອກມາທາງດ້ານຫຼັງຂອງວັດອິນແປງ. ຊິພາທຸກຄົນລ້ຽວຊ້າຍອອກໄປທາງຂ້າງຂອງໂຮງແຮມອາມາລິ ຂຶ້ນໄປເບິ່ງນ້ຳຂອງຢູ່ແຄມຂອງເນາະ. ປ້າ ທຸກຄົນ 7 ໂມງປາຍ ແດດເປັນແດດ. ນີ້ກໍເປັນໂຮງແຮມອາມາຣິ. ຕອນນີ້ນ້ຳຂອງກໍຍັງສະພາບປົກກະຕິຢູ່ເນາະ ຖືວ່ານ້ຳຂອງກໍຍັງບໍ່ທັນຂຶ້ນທຸກຄົນ ແຕ່ວ່າຝົນຕົກກໍລິນເກືອບທຸກມື້ຊ່ວງນີ້ ຝົນຕົກເກືອບທຸກມື້ ແຕ່ວ່ານ້ຳຂອງກໍຍັງບໍ່ທັນຂຶ້ນເນາະ ຖືວ່າສະພາບຍັງປົກກະຕິຢູ່ເດີທຸກຄົນ. ສຳລັບນ້ຳຂອງ ມື້ນີ້ກໍພາທຸກຄົນມາເບິ່ງທາງໜ້າຂອງໂຮງແຮມອາມາຣິ ໂຊນນັ້ນທາງຂ້າງໂຮງແຮມອາມາຣິທີ່ເຮົາເຫັນທາງໜ້າຫັ້ນ ກໍມີແຕ່ໂຄງການການກໍ່ສ້າງໂຮງແຮມທຸກຄົນ ມີແຕ່ການກໍ່ສ້າງໂຮງແຮມທາງໜ້າ ມີໂຮງແຮມເກີດຂຶ້ນຫຼາຍໃນວຽງຈັນໃນຊ່ວງນີ້ກະ ໂຮງແຮມ ອາພາດເມັນ ຄອນໂດເນາະ ມີການກໍ່ສ້າງ ຂ້ອນຂ້າງວ່າ 2025 ຂ້ອນຂ້າງວ່າມີການເຕີບໂຕຫຼາຍ. ຖືວ່ານ້ຳຂອງໃນມື້ນີ້ພາມາກະຖືວ່າປົກກະຕິເນາະ ໄດ້ພາທຸກຄົນເບິ່ງທັງໂຮງແຮມລ້ານຊ້າງ ແລ້ວກະມາເບິ່ງນ້ຳຂອງມື້ນີ້ ແລ້ວກະເສັ້ນທາງໃນເຂດສີຫອມຫຼັງວັດອົງຕື້ເນາະ ໄດ້ພາທຸກຄົນມາເບິ່ງ. ແລະ ໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ. ໂຕນີ້ເປັນຖະໜົນເສດຖາທຸກຄົນ ຖືວ່າຕອນນີ້ເພິ່ນກໍເອົາບັງເກີອອກໃຫ້ທ່ຽວໄດ້ລະ ໜ້າວັດອົງຕື້ບ່ອນນີ້ ບໍ່ທັນແລ້ວເນາະ ແຕ່ວ່າສາມາດທ່ຽວໄດ້ແລ້ວເລນໜຶ່ງ. ບ້ານຫາຍໂສກທາງຊ້າຍມືເຮົາ.